ອັນຍັງໄປຍັງ ເອົາອີກແລ້ວທຸກຄົນ ເອົາອີກແລ້ວ ເອົາອີກແລ້ວ ໂຊດູ ໂຊດູ ເປັນຈັ່ງໃດ ນີ້ ປາຕອງທຸກຄົນ ໂອ້ ປາຕອງຫຼາຍ ໂອ້ ໄປອາບນ້ຳຫຍັງນີ້ ອາບນ້ຳເຊບໍ່? ນ້ຳບາດານ ນ້ຳສ້າງ ນ້ຳໄດຂຶ້ນມາແລ້ວ ໄດຂຶ້ນມາເນາະ ໂອ້ ບ້ານແມ່ຕູ້ນີ້ຫວາ ບ້ານເຈົ້າບໍ່ນີ້? ຢູ່ພຸ້ນນີ້ ອັນນີ້ເຮືອນໃຜຊັ້ນ? ເຮືອນນ້ອງ ໂອ້ ໄປກ່ອນ ຊິລົງໄປເອົາຫຸ້ມນຳເຂົາເຈົ້າ ເຂົາເຈົ້າເອົາຫຸ້ມຢູ່ນ້ຳ ຂອບໃຈເດີແມ່ຕູ້ເດີ ໄປກ່ອນ ໄປ ເມື່ອກີ້ນີ້ເຮົາເຫັນແມ່ຕູ້ເພິ່ນ ບ້ານນີ້ເພິ່ນແມ່ເຖົ້າເນາະ ເຂົາເອີ້ນແມ່ເຖົ້າ ເພິ່ນໄປອາບນ້ຳ ໄປອາບນ້ຳຢູ່ບ້ານນ້ອງສາວເພິ່ນ ເພາະວ່າເຮົາຖາມເພິ່ນວ່າເພິ່ນຢູ່ບ້ານນາທານ ນາທານ ນາຮີຢູ່ຝັ່ງນັ້ນ ບາດນີ້ເຮົາຊິລົງໄປເບິ່ງນ້ຳເຊ ແລະ ນ້ຳເຊເພິ່ນມີການທີ່ຈະເອົາ ເພິ່ນຈະເອົາ ອັນນ່າ ປາຢູ່ຫຸ້ມເນາະ ນີ້ເຮົາມາພົບກັບເຈົ້າຂອງບ້ານ ສະບາຍດີ ອັນນີ້ບ້ານນີ້ຫຍັງນີ້? ເຂົ້າຕົ້ມ ໂອ້ ເຂົ້າຕົ້ມ ໂອ້ ໃຫຍ່ແທ້ທຸກຄົນ ເບິ່ງເດີ ໃຫ້ຮູ້ເບິ່ງກ່ອນ ອັນນີ້ຄືເຂົ້າຕົ້ມມັດເນາະ ຊິຕົ້ມໄປເຮັດບຸນບໍ່? ເຮັດຜູກແຂນ ຢູ່ເຮືອນນີ້ນະ ຢູ່ເຮືອນນີ້ ມື້ອື່ນປີໃໝ່ ໂອ້ ນີ້ເຮົາມາເຫັນເຂົ້າຕົ້ມມັດເພິ່ນເຮັດໃຫຍ່ງາມອີ່ຫຼີ ເຂົ້າຕົ້ມໝາກກ້ວຍບໍ່? ໝາກກ້ວຍ ໝາກຖົ່ວ ເພື່ອນໝາກຖົ່ວເນາະ ໂອ້ ເຮັດມັດແຂນມື້ອື່ນ ຕອນເຊົ້າເດ້ເນາະ ຕອນເຊົ້າ ມັດແຂນປີໃໝ່ບໍ່? ປີໃໝ່ນີ້ລະ ເດ້ ແມ່ຕູ້ເພິ່ນຊິມັດແຂນລູກຫຼານເພິ່ນ ລູກຫຼານມາ ລູກຫຼານມາຢາມ ເພາະວ່າຊ່ວງປີໃໝ່ນີ້ແຕ່ລະຄົນກໍເຮັດມັດແຂນເນາະ ແມ່ເຖົ້າເນາະ ແມ່ດຽວ ມັດແຂນເພື່ອໃຫ້ຢູ່ດີມີແຮງຫັ້ນແຫຼະ ເປັນຮີດຄອງປະເພນີ ບ້ານນີ້ກໍໃຫຍ່ຢູ່ເດ້ ບ້ານນີ້ເນາະ ໃຫຍ່ຢູ່ ແມ່ນໝົດບໍ່? ບ້ານດຽວກັນໝົດບໍ່ ມາທາງນີ້ ຕັ້ງແຕ່ທາງ ຕັ້ງແຕ່ພຸ້ນລະ ເປັນບ້ານດຽວ ອໍ ເປັນບ້ານ ຫຍັງເກາະ ຊື່ວ່າ ບ້ານນາທານດົງ ບ້ານນາທານ ໄປລົງທ່ານັ້ນເດີ ໄປລົງນ້ຳ ຫຼິ້ນທ່ານະ ໂອ້ ຕື່ນຄັກໄປຫາດ ຊິໃຫ້ລົງທາງໃດນີ້? ລົງໄປຫາເຂົາໄອ້ຫິນ ໄດ້ ລົງນັ້ນດີເດ້ ເດີທຸກຄົນ ນີ້ໝາ ລູກບໍ່ໄດ້ເອົາເສື້ອມາປ່ຽນເດ້ ອັນນີ້ນ້ອງໝາ ເຮໂລ ນີ້ ເພິ່ນຮ້ອນເດ້ນີ້ ຮ້ອນເລີຍກັນ ມາເກືອດ ນ້ອງອາຍກ້ອງເລີຍພໍ່ ນີ້ ໂອ້ ກີ້ນີ້ເຮົາລົມກັບແມ່ເຖົ້າເພິ່ນ ກຳລັງເຮັດເຂົ້າຕົ້ມເນາະ ເພິ່ນຊິໄປເຮັດບຸນມື້ອື່ນ ແລະ ບັດນີ້ກິດຈະກຳເຮົາຄືຊິໄປເບິ່ງ ເພິ່ນມີການເອົາປາຢູ່ນ້ຳເຊທຸກຄົນ ເພິ່ນເອົາຫຸ້ມ ເອີ້ນວ່າຫຸ້ມເນາະ ບ້ານເຮົາຫຸ້ມ ລາກຫຸ້ມຂຶ້ນມາ ເພື່ອຈະເອົາປາ ປາມັນເຂົ້າຢູ່ໃນຫັ້ນ ເປັນປາ ໂອ້ ເບິ່ງເສັ້ນທາງລົງເດີທຸກຄົນ ນີ້ ເຫັນດູ ໂອ້ ລົງໄຫວບໍ່? ໄດ້ເນາະ ຄ່ອຍລົງ ຄ່ອຍລົງ ຕອນນີ້ເຮົາຊິພາທຸກຄົນໄປເບິ່ງບັນຍາກາດຕອນຊິລົງນ້ຳ ແຕ່ວ່າເພິ່ນວ່າມີການເອົາປາ ປາຢູ່ນ້ຳເຊ ປານີ້ ຍາມນີ້ແມ່ນຈະເຂົ້າຕ້ອນເຂົ້າຫຸ້ມ ເພິ່ນເຮັດຫຸ້ມໄວ້ເນາະ ໂອ້ ໂທ້ໆໆໆ ແຕ່ວ່າສັ່ນເດ້ທຸກຄົນ ສັ່ນ ສັ່ນ ສັ່ນຫຼາຍ ເດ້ ເຮົາເຫັນແລ້ວ ສຽງທີມງານເພິ່ນຮ້ອງອວກອວກຢູ່ ເພິ່ນກຳລັງເອົາປາ ເພາະວ່າ ໂອ້ ເດ້ ເດ້ ຕອນນີ້ເຮົາມາເຫັນແລ້ວ ນ້ຳເຊໃສ ໂອ້ ເປັນຈັ່ງໃດ? ຮຽບຮ້ອຍບໍ່? ຍັງບໍ່ຄ່ອຍຊ້ຳ ຍັງບໍ່ຄ່ອຍຫວາ? ໂອ້ ອັນນີ້ເຮົາຈະເອົາແຫອ້ອມກ່ອນເນາະ ດີ ເຮົາມາເຫັນນ້ຳເຊ ໂອ້ ຕາຍເລີຍບາດນີ້ ເອົາແຫໃສ່ກວ້າງບາດນີ້ ກວ້າງຫຼາຍ ກວ້າງຫຼາຍບ່ອນນີ້ ກວ້າງໂພດ ເດ້ທຸກຄົນ ຕອນນີ້ ລົງຮອດຫາດເລີຍບໍ່ຄືນນີ້ຫາ? ຮະ? ລົງຮອດຫາດເລີຍຫວາ? ເກືອບ ເກືອບ ໂອ້ ບໍ່ໄດ້ກິນ ອັນນີ້ບໍ່ໄດ້ເດ້ ເກືອບ ເກືອບ ອັນນີ້ ເຈົ້າມາໃຊ້ ໂອ້ ແຫນັ້ນກໍຊ່ຳນີ້ເນາະ ທີ່ເທິງເຮືອນພຸ້ນ ເພິ່ນກຳລັງຊິເອົາຫຸ້ມ ເອີ້ນວ່າຫຸ້ມ ເພາະວ່າຫຸ້ມນີ້ເພິ່ນຈະຕັດຕົ້ນໄມ້ຈາກປ່າ ແລ້ວກະເປັນໄມ້ທີ່ເປັນປຸ່ມເປັນຫຍັງກໍແລ້ວແຕ່ເນາະ ເປັນກ້ອນຫີນ ເປັນ ຂຶ້ນໄປເອົາແຫມາໃຫ້ແດ່ ແບ່ງໃນເທິງເຮືອນນະ ເປັນກ້ອນຫີນ ເປັນໂຄໂລໄມ້ບໍ່ ແມ່ນຫຍັງ ຄອນໄມ້ເນາະ ເປັນໂບກເປັນຫຍັງ ເຮົາຈະເອົາມາໃສ່ຢູ່ໃນນີ້ເພື່ອໃຫ້ປາເຂົ້າ. ຫຼັງຈາກນັ້ນປາເຂົ້າແລ້ວ ຫຼາຍ ເຮົາປະມ້ຽນປະມານ ດົນປານໃດປະມ້ຽນນີ້? ປະມານຈັກມື້ຈັກເດືອນຈັ່ງສາມາດມາເອົາ? ເດືອນໜຶ່ງເນາະ. ເພິ່ນວ່າປະໄວ້ເດືອນໜຶ່ງ ຫຼືວ່າຫຼາຍກວ່ານັ້ນແຮ່ງດີ ປາອາດຈະເຂົ້າມາຫຼາຍ. ຫຼັງຈາກນັ້ນເຮົາກໍເອົາແຫນີ້ມາລັດໆ ເພື່ອວ່າເຮົາຈະໄປຮື້ອອກຈຳນວນນີ້ ຮື້ອອກແລ້ວ ຫຼັງຈາກນັ້ນເຮົາກໍເອົາປາຢູ່ໃນນີ້ ແລ້ວເຮົາກໍສາມາດເອົາແຫຂວ້າງ ຫຼືວ່າຈັບປາຢູ່ໃນນີ້ເນາະ. ບໍ່ຮູ້ວ່າປາຢູ່ໃນນີ້ມັນຫຼາຍຫຼືໜ້ອຍ ເຮົາກໍຍັງບໍ່ທັນປະມານໄດ້ ມີແຕ່ຕິດຕາມເບິ່ງວ່າຕໍ່ໄປຊິເປັນແນວໃດເນາະ. ແຕ່ບັນຍາກາດຕອນນີ້ຢູ່ແຄມນ້ຳເຊເດີທຸກຄົນເດີ ຖືວ່າ Amazing ເລີຍເນາະ. ແລ້ວກະຕອນແລງໆນີ້ຈະມີໜຸ່ມໆສາວໆ ຫຼືວ່າຜູ້ເຖົ້າຜູ້ແກ່ ເພິ່ນຈະລົງມາອາບນ້ຳຈຸດນີ້ທຸກຄົນ. ນີ້ ເພິ່ນຈະມາອາບນ້ຳເຢັນໆຢູ່ນີ້ເນາະ. ແຕ່ມື້ນີ້ເຮົາຈະໄປລຸຍນຳກັນ ຈະໄປຈັບປາວ່າມັນຊິໄດ້ເທົ່າໃດ ແລະເຮົາຊິເຮັດຈັ່ງໃດ ເຮົາຈະມາຕິດຕາມເບິ່ງນຳກັນເນາະ. ເອົາປາຕົວນີ້ ໃນການເອົາປາ ຫຼືວ່າວິທີຫາກິນຢູ່ເຂດບ້ານໆຂອງເຮົາມີແນວໃດເນາະ. ນີ້ຄືນ້ອງໆເພິ່ນຫຼິ້ນນ້ຳ ຫຼິ້ນນ້ຳໄປເບິ່ງ. ອາເດວ ເຢັນບໍ່ນ້ຳນະ? ເຢັນ ເຢັນບໍ່? ເຢັນໆ. ວ້າຍ ຈັ່ງໃດລົງໄປອາບນ້ຳ ລອຍແຂ່ງກັນບໍ່? ລອຍນ້ຳແຂ່ງກັນ. ມາໂລດ ມາໂລດ ມາເລີຍວະ. ດຽວເຮົາໄປລຸຍນຳກັນ. ມື້ນີ້ເຮົາຈະມາລຸຍຈັບປາຢູ່ນີ້ ເປັນວິຖີຊີວິດແບບລຽບງ່າຍ ຫາກິນແບບບ້ານໆເນາະທຸກຄົນເນາະ. ເອົາບັນຍາກາດ ເອົາປ່າເອົາຫຸ້ມກໍວ່າໄດ້. ໄປ. ເດ້ ເດັກນ້ອຍອາບນ້ຳ. ໂອ້ ໃສ່ນ້ຳ ເພິ່ນ ມາ ຮະ ຢູ່ນະເຮືອນຄົນ ຂ້າມຜາພຸ້ນນະ. ໂອ້ ບ້ານໄຮ່ຈະຮອດນາເດນ. ຕອນນີ້ເຮົາມາເກັບ ເກັບ ບໍ່ມີຫຍັງດອກ ເອົາເສດອັນນ່າ ເປັນໄມ້ ເປັນກ້ອນຫີນ ເປັນຫຍັງອອກ ເພື່ອວ່າເຮົາຈະເອົາປາຢູ່ໃນນີ້ ເອົາລົງ ເອົາລົງເຟສກ່ອນນະ ໃຫ້ບັກແກບ ທີ່ເຮົາຈະເອົາປາຢູ່ໃນນີ້ ເພາະວ່າປາມັນເຂົ້າຢູ່ໃນນີ້ຫຼາຍເດ້ທຸກຄົນນະ. ບໍ່ວ່າປານ້ອຍປາໃຫຍ່ ຈະເປັນປາໃດ ເພາະວ່າມັນອອກບໍ່ໄດ້ ຍ້ອນວ່າເຮົາມີອັນນີ້ ເຮົາມີອັນແຫກັນໄວ້ ເຮົາມີແຫກັນໄວ້ ເພື່ອວ່າຈະຈັບປານີ້ເນາະ. ເຮົາຈະເປັນກຳລັງໃຈວ່າມື້ນີ້ຊິໄດ້ປານ້ອຍ ຫຼືຊິໄດ້ປາຫຼາຍ ມີປານ້ອຍປາໃຫຍ່ ປາຄໍ່ປາດຸກ ຕິດຕາມນຳກັນທຸກຄົນ. ຢ່າພາດຄລິບນີ້ ເພາະວ່າຄລິບນີ້ສຳຄັນເດີທຸກຄົນເດີ ເພາະວ່າເຮົາເອົາປານີ້ບໍ່ທຳມະດາ ກ່ອນຈະໄດ້ນຳ. ແຕ່ກໍມີສົງສານ ຕອນນີ້ກຳລັງບຸກເບີກ ກຳລັງເກັບອອກ ກຳລັງທຳງານຢ່າງເຕັມທີ່ເລີຍຕອນນີ້ເນາະ. ເອົາ ເປັນກຳລັງໃຈ ຈະເກັບພາບໄປເລື້ອຍໆທຸກຄົນເນາະ. ເຮົາຈະເອົາພາບຕັດຕໍ່ໄປເລື້ອຍໆ ເພາະວ່າຖ້າຊິຖ່າຍໄປໝົດນີ້ອາດຈະເປັນຄລິບຍາວ ເຮົາຈະໃຊ້ເວລາຫຼາຍ. ແຕ່ຕອນນີ້ເຮົາເກັບແບບ ຕອນນີ້ເຮົາໄປເບິ່ງຢູ່ພື້ນນ້ຳວ່າເພິ່ນເອົາແຫ ເອົາໂຕຕາໜ່າງໂຕນີ້ກັນໄວ້ນີ້ ເພິ່ນເຮັດແບບໃດ. ດຽວເຮົາຈະໃຫ້ທຸກຄົນໄປເບິ່ງວ່າມັນຊິເຫັນບໍ່ ເພາະວ່ານ້ຳກໍບໍ່ໃສປານໃດ. ໄປຕາມເບິ່ງ. ເຮົາເລີຍທຸກຄົນ ຕອນນີ້ເຮົາດຳນ້ຳລົງໄປ ເພາະວ່າຢູ່ໃນພື້ນນັ້ນເພິ່ນຈະຕີນເພິ່ນມັນຈະຈິກໆໄວ້ ເພື່ອກັນບໍ່ໃຫ້ປາອອກເນາະ. ເພາະວ່າປານີ້ກໍຖ້າເຮົາເຮັດບໍ່ດີມັນຈະອອກເລີຍເນາະ. ເພາະວ່າຕອນນີ້ເຮົາຈັບແບບແໜ້ນໆເນາະ ແຕ່ຕິດຕາມເບິ່ງວ່າມັນຊິອອກມາແບບໃດທຸກຄົນ. ລໍຕິດຕາມຊົມຕໍ່ໄປເລີຍ. ຕອນນີ້ໃກ້ຈະເສັດສິ້ນໃນການເກັບເຄື່ອງອອກຈາກໃນບ່ອນທີ່ເຮົາຈະເອົາປາເນາະ ມີເປັນເສດໄມ້ເສດຕອກຕ່າງໆ ໃກ້ຈະແລ້ວແລ້ວທຸກຄົນ. ແລ້ວບັດນີ້ມັນຊິມີອັນນ່າ ເປັນອ່າງ ເປັນຄານີ້ ຄືເພິ່ນເອົາອັນນັ້ນ ໄມ້ມາສານ ແລ້ວກໍເຮັດເປັນສາມຫຼ່ຽມ ແລ້ວຈະເປັນຮ່ອງອ່ອງລ່ອງຢູ່ເນາະ ເພື່ອວ່າຈະຈັບປາທຸກຄົນ ຈັບປາເນາະ ຢູ່ໃນເດີທຸກຄົນເດ້. ຈະເປັນຕົວນີ້ ຈະໄດ້ເຮົາຮື້ຕົວນັ້ນຂຶ້ນ ແລ້ວເຮົາກໍສາມາດເບິ່ງປາ ແລ້ວກໍກວດກາເບິ່ງປາວ່າມີປາຫຍັງແດ່ເນາະ. ຕອນນີ້ຖືວ່າໃກ້ເສັດສິ້ນແລ້ວ. ເບິ່ງມີທີມງານຂອງເຮົາສາມສີ່ຄົນໃນການບຸກເບີກມື້ນີ້ ຖືວ່າການຫາປາວິຖີຊີວິດຄົນເຮົາເຂດຊົນນະບົດ ຫຼືວ່າເຂດບ້ານນອກບ້ານນາ ຫາກິນແບບທຳມະຊາດເນາະ ຫາປູຫາປາ. ຖ້າວ່າຍາມນີ້ເປັນຍາມແລ້ງແດ່ ເປັນຍາມລະດູໃບໄມ້ຫຼົ່ນເນາະ ແລ້ວກະນ້ຳກະໃສ ນ້ຳກະແຫ້ງ ການຫາປູຫາປາກະສະດວກສະບາຍ. ແຕ່ວ່າຈັ່ງໃດກໍຕາມເນາະ ທຸກຄົນຕິດຕາມເບິ່ງນຳກັນວ່າເຮົາຈະໄດ້ປາສ່ຳໃດມື້ນີ້. ຈັບດອກ ໃສ່ລະ ເອົາໄດ້ໄໝເຮີ້ຍ ເອົາມາແກ້ໄດ້ໄໝ ເອົາໄດ້ຂຶ້ນໄດ້ໄໝ ໄປດິ ປາໄປພຸ້ນເລີຍນີ້ ເອົາຕໍ່ໄປ ໂຍກຂຶ້ນສູງ ໂຍກຂຶ້ນ ໂອເຄ ໄປ ໄປ ເຮັດ ເຮັດ ໂອ້ ນີ້ ໂອ້ ຫົວໃຈມັນຢູ່ນີ້ຫວາ? ຫົວໃຈຢູ່ນີ້ ຫົວໃຈມັນຢູ່ນີ້ ປານີ້ຢູ່ ປານີ້ຢູ່ ໄປເອົາມາ ຕາກ້ອງຈີ້ເຂົ້າມາ ຈີ້ເຂົ້າມາ ເຫັນບໍ່? ຈີ້ເຂົ້າມາ ຕາກ້ອງນະ ຈັບ ຈີ້ເຂົ້າມາ ຈັບ ຕາກ້ອງຈີ້ເຂົ້າມາ ເດ້ ຕົວປາ ອັນນີ້ ຕົວປາຢູ່ກົ້ນ ໂອ້ ປາເດ້ ໂອ້ ຕົວປາຢູ່ກົ້ນ ປາໃຫຍ່ເວີຍ ວ້າຍ ເຂົ້າມາໃກ້ໆ ເຂົ້າມາໃກ້ ໆ ຮາໂລ ສະບາຍດີ ອັນນີ້ ຕອນນີ້ ນີ້ ໂອ້ ທຸກຄົນ ຕອນນີ້ເຮົາມາເບິ່ງປານຳກັນທຸກຄົນ ປາໄຫຼນຳບໍ່? ປາດຸກ ນີ້ແມ່ນປາຫຍັງນີ້? ປາດຸກ ມີປາ ມີກຸ້ງ ມີປາ ນີ້ ໃສ່ກຸ້ງ ຫາແນວມາໃສ່ ໂອ້ ນີ້ ຖືວ່າປາໄດ້ຫຼາຍເຕີບທຸກຄົນ ມີແຕ່ປາໃຫຍ່ເດ້ ອ່ະ ຈັບເບິ່ງກັນເດີ ປາຫຍັງ? ວ້າວ ນີ້ປາທຸກຄົນ ນີ້ ນີ້ປາຫຍັງໂຕນີ້? ນີ້ປາຫຍັງນີ້? ໂອ້ ປາຕອງ ຫ້ວຍ ນີ້ຄືປາຕອງທຸກຄົນ ເຫັນບໍ່? ປາຕອງນີ້ເຄີຍເຫັນບໍ່? ນີ້ໆໆໆ ເບິ່ງກ່ອນ ເບິ່ງກ່ອນ ມາຈັບດູ ນີ້ປາຕອງ ໂອ້ ປານ້ອຍປາໃຫຍ່ ໂຕນີ້ປາໃຫຍ່ແທ້ ວ້າ ໂຕນີ້ໃຫຍ່ເດີທຸກຄົນເດີ ເບິ່ງຝ່າມື ເບິ່ງຈັບຝ່າມືນີ້ ນີ້ ເຮີ້ຍ ໂຕຫຍັງ? ໂຕກຸ້ງມັນ ປາໃຫຍ່ແທ້ ນີ້ໆ ເອົາ ເອົາມັນອອກລະ ປາມັນລົງມາພັງລະຮະ ໃສ່ ຈັບຕິ ຈັບຕິ ຊ່າງມັນເຮັດອັນນັ້ນ ເອົາ ໂອ້ຍ ໂຕຫຍັງ? ເກັບ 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 ເອົາເກັບໃສ່ກ່ອນໄວ້ ໂຕນີ້ປາກົດ ນີ້ໆ ເບິ່ງຝ່າມື ຝ່າມືໃຫຍ່ບໍ່? ນີ້ໃຫຍ່ຫຼາຍ ນີ້ ເອົານະ ຈັບຫົວມັນ ປາໄຫຼ ອັນນີ້ປາຫຍັງນີ້? ປາຫຼາດ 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 ບໍ່ແມ່ນປາໄຫຼ ປາຫຍັງ? ນີ້ໆ ໂອ້ ຈັບເອົາກໍໄດ້ນະ ເກັ່ງແທ້ ປາ ນີ້ລຸ້ນນີ້ຂອງແທ້ນີ້ທຸກຄົນ ຈັບເອົາກໍໄດ້ພຸ້ນນະ ອໍ ນີ້ໆ ມາຫາເບິ່ງແຖວໜຶ່ງດູ ນີ້ມຸດເລີຍນີ້ນະ ພຸ້ນ ຕອນນີ້ກຳລັງບຸກເບີກ ກຳລັງເອົາກັນເຕັມທີ່ເລີຍ ເພາະວ່າມັນອອກບໍ່ໄດ້ເນາະ ມັນຖືກກັບດັກຂອງເຮົາຢູ່ໃນນີ້ ຖືກ ມັນປຶດໄປປຶດມາຢູ່ນະ ດຽວນີ້ນະ ມັນປານະ ເປັນຈັ່ງໃດຫຳ ໄດ້ບໍ່? ຍັງບໍ່? ຊູນມືຊູນຫຍັງບໍ່? ໂອ້ຍ ຢູ່ ອັນນີ້ແມ່ນຫ້ວຍນ້ຳເຊເດີທຸກຄົນເດີ ສາຂາໜຶ່ງຂອງແມ່ນ້ຳຂອງ ຖືວ່າຫ້ວຍນ້ຳເຊນີ້ເປັນຫ້ວຍໃຫຍ່ເດີທຸກຄົນ ໄຫຼລົງໄປຮອດ ຊອດຢູ່ແຖວເມືອງນ້ຳເຊ ນີ້ໆ ໄດ້ອີກລະ ປາຫຍັງນີ້? ປາຂາວ ປາຂາວ ປາຂາວເດ້ ເອົາ ມັນຈະເປັນກຳລັງໃຈໃຫ້ມື້ນີ້ ເອົາ ອີຫຍັງລອຍຢູ່ນີ້? ນີ້ໂຕຫຍັງທຸກຄົນ? ໂຕຫຍັງ? ນີ້ມາລີນີ້ ປາຕອງ ປາຕອງ ນີ້ກໍປາຕອງ ໂອ້ ປາຢູ່ນີ້ຍັງຫຼາຍຢູ່ເນາະ ເພາະວ່າເຮົາມີການຂັງໄວ້ ເພິ່ນອອກບໍ່ໄດ້ ເລີຍວ່າເຮົາກໍຈັບໄດ້ສະບາຍເລີຍ ປາຕອງ ປາຕອງນີ້ຄືເວົ້າເລີຍເນາະ ອາຫານຄືວ່າເປັນປາປະເພດເນື້ອ ແລ້ວເຮັດລາບເຮັດຫຍັງກໍແຊບ ໄດ້ບໍ່ ໄດ້ບໍ່? ວ້າວ ເອົາອີກແລ້ວທຸກຄົນ ເອົາອີກແລ້ວ ເອົາອີກແລ້ວ ເອົາໂຊດູ ໂຊດູ ເປັນຈັ່ງໃດ? ນີ້ ປາຕອງທຸກຄົນ ໂອ້ ປາຕອງຫຼາຍເນາະ ຖືວ່າລາຄາແພງ ໂອ້ ໂຕນັ້ນອີກ ວ້າຍ ໂອ້ ຖ້າທຽບ ຮະ ໄດ້ຢູ່ບໍ່? ໂອ້ ນີ້ໆໆ ໂອ້ ຄັກແທ້ນີ້ ນີ້ຄືວິທີການຫາປາຈັບປາແບບເອົາແຫຂວ້າງເນາະ ຫຼັງຈາກນັ້ນມັນກໍຕິດໃນແຫ ເຮົາກໍເອົາເລີຍ ຖືວ່າ ຈັບຄັ້ງແລກເຮັດເລີຍ ນີ້ ເອົາ ນີ້ໆ ອັນນັ້ນແມ່ນທີມງານຜູ້ທີ່ຈັບປາເຂົ້າຄອກເນາະ ໄດ້ບໍ່ຫຳ? ອໍ ເອົາຂີ້ເຫຍື້ອຂຶ້ນ ອັນນີ້ກໍປາຕອງຄືກັນ ນີ້ປາຕອງຫຼາຍຂະໜາດ ຕິດແຫເຕັມເລີຍປານະ ພໍ່ເປັນກຳລັງໃຈລູກ ເພາະວ່າພໍ່ ໂອ້ຍ ປານ້ອຍ ປານ້ອຍ ອະໄລນີ້ ປາຫຍັງ ປາຫຍັງ ເພລີ ນີ້ຄືປາ ອັນນີ້ຄືປານ້ອຍ ນີ້ປາຊິວບໍ່ນີ້? ງາມມັນນະປາໂຕນີ້ ນີ້ໆໆ ຕານ້ອຍ ເອົາໄປ ປ່ອຍໄປເລີຍ ຕານ້ອຍ ເອົາບໍ່ໄດ້ ໃຫ້ມັນໃຫຍ່ກ່ອນເນາະ ໄປແນ່ ລອດແລ້ວ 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 ເປີດຫຼັກເກົ່າເລີຍ ມັນຢູ່ໃນຫີນນີ້ເດ້ນີ້ ມາ ຕອນນີ້ເຮົາມາໄລ່ປາອອກຈາກຄອກ ງົມແມ ໄລ່ມາແຕ່ວຽງຈັນມັນກໍໝົດແລ້ວເນາະ ໂອ້ ຕອນນີ້ມາງົມປານະ ໄດ້ບໍ່ ໄດ້ບໍ່? ໂອ້ ບໍ່ມີ ຮະ? ບໍ່ມີ ເອົ້າ ມັນກໍຕ້ອງຢູ່ແຖວນີ້ແຫຼະ ສອງ ມັນຕ້ອງເກືອບຢູ່ກັບໃບສອງ. ວິຖີລາວ ເຈີວິຖີລາວບໍ່? ວິຖີລາວ. ໂອ້ຍ ທຸກຄົນງົມປາເດີທຸກຄົນເດີ. ເອົາ ໂຕເຂົ້າມາ ເອົາຕົວຈິງເລີຍນີ້. ໄປບໍ່? ງົມປາບັດນີ້. ມັນບໍ່ຕິດແຫເນາະ. ໂອ້ ປາ ໂອ້ ໂອ້ ດີ້ນແຮງໂພດ. ອັນນັ້ນ ອັນ ເດ້ ປັກມືລະ. ປາດຸກວະ. ກົດນ້ອຍ ກົດນ້ອຍ. ໂອ້ ນີ້ ໄດ້ອີກແລ້ວນີ້ ກົດນ້ອຍ ກົດນ້ອຍ ກົດນ້ອຍ. ນ້ອງກົດ ຈັບມັນດູ ເດ້ ຕຶກໆ ນີ້ ຕີນວະ ແມ່ນລະ ຕຶກໆ ຮະ. ຢຽບແລ້ວ ຢຽບແຫ. ຕີນຕິ ເດ້ ເພິ່ນກວ້າງແຮງ. ໂອ້ ໂອ້ ຄັກແທ້ ງົມໆ ມານີ້. ໂອ້ ໂຕເຂົ້າມາ ເຫັນເພິ່ນຈັບໄດ້ເດ້. ເຂົ້າໂລດ. ຖືວ່າສຳເລັດເສັດສິ້ນເນາະ ໃນການເອົາ ແລະ ຕໍ່ໄປເຮົາຈະໄປປຸງແຕ່ງເປັນອາຫານເນາະ ເພິ່ນຈະໄປເຮັດເມນູອີ່ຫຍັງ ເຮົາຕິດຕາມເບິ່ງຕໍ່ກັນ ເພາະວ່າປານີ້ສ່ວນຫຼາຍຈະໄດ້ປາ ນີ້ຄືປາ ເອີ້ນວ່າປາຕອງເນາະ ປາຕອງໃຫຍ່ບໍ່ທຸກຄົນ? ນີ້ ສ່ຳຝ່າມື. ໂອ້ ໄດ້ຫຼາຍເຕີບ ປະມານ 3 ໂລ 3-4 ໂລເນາະທຸກຄົນເນາະ. ຖືວ່າເສັດສິ້ນໃນການເອົາປາມື້ນີ້ ໃນການເອົາຫຸ້ມເນາະ ເອີ້ນວ່າເອົາຫຸ້ມ ແລ້ວກະມີການເອົາແຫມາອ້ອມເປັນກັບດັກ ເປັນອັນຈັບ ເພື່ອວ່າບໍ່ໃຫ້ປາອອກ ແລ້ວຫຼັງຈາກນັ້ນເຮົາກໍເອົາແຫຫວ່ານໆ ຕາມທີ່ເຮົາເຫັນຕາມຄລິບ. ຖືວ່າຕໍ່ໄປເຮົາຈະໄປປຸງແຕ່ງອາຫານ ບໍ່ຮູ້ວ່າເພິ່ນຈະໄປເຮັດເມນູອີ່ຫຍັງເນາະ. ປາກໍຖືວ່າໄດ້ຫຼາຍເຕີບເນາະ. ຢູ່ສາຍນ້ຳເຊເດີທຸກຄົນເດີ. ນີ້ຄືບັນຍາກາດຕອນສວຍໆເນາະ. ນ້ຳເຊນີ້ຖືວ່ານ້ຳຖືວ່າໄຫຼຄ່ອຍໆ. ຂອບໃຈ ເຈີກັນຄລິບຕໍ່ໄປ ເພາະວ່າເຮົາຈະໄປເຮັດເມນູ. ດຽວຈະໄປເບິ່ງເມນູ ມື້ນີ້ເຮົາຈະພາທຸກຄົນໄປເບິ່ງການເຮັດເມນູອາຫານປາຕອງເນາະ ປາຕອງແດ່ ປາຄໍ່ແດ່. ຫຼັກໆແມ່ນໄດ້ປາຕອງຫຼາຍກວ່າໝູ່ທຸກຄົນ.